ເຈົ້າມັກກິນຫຍັງ ເຈົ້າເວົ້າໃນເຮືອນນ້ອງນ້ຳ? ມັກລະບຽງ. ໂຕເພິ່ນເຮັດໂຕະນັ່ງເດ້. ຂ້ອຍມັກກິນ ງາມແຮງ. ບໍ່? ມັກ ຢາກໄດ້ລະບຽງແບບນັ້ນບໍ່? ງາມແຮງ. ເຮືອນເຈົ້ານີ້ ກະແນມເຮັດນີ້ກໍຕ້ອງປິດຂ້າງໃດຂ້າງໜຶ່ງກ່ອນເນາະ. ໂດຍ. ປິດລົງມາແລ້ວກໍເຮັດລະບຽງຄືເຮືອນນ້ອງນ້ຳ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດເດີພີ່ນ້ອງເດີເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວຄືເກົ່າພີ່ນ້ອງເນາະ. ເອົາ ມື້ນີ້ພີ່ນ້ອງເຮົາກໍຢູ່ທີ່ເຮືອນນ້ອງໄຊພີ່ນ້ອງເນາະ. ມາມື້ນີ້ອີ່ຫຼ້າໄຊກໍເອົານ້ອງຄືເກົ່າພີ່ນ້ອງເນາະ. ສະບາຍດີ ສະບາຍດີອີ່ຫຼ້າ ທຸຈ້າ ທຸຈ້າ. ເອົ້າ ໂອ້ຍ ພີ່ນ້ອງເນາະ ເອົານ້ອງຊ່ອຍແມ່ບໍ່? ໂດຍ. ເພິ່ນນອນແລ້ວບໍ່ນີ້? ໂດຍ. ນອນຫາກະຕື່ນ? ບໍ່ ນອນແຕ່ດົນແລ້ວ. ເມື່ອວານນີ້ເປັນແນວໃດ ເມື່ອວານນີ້ ມ່ວນບໍ່ ໄປຂຶ້ນເຮືອນເອື້ອຍນະ? ມ່ວນ ເມື່ອ ໂອ້ ຄືຈະຊິຕາຍ. ຮະ? ເປັນຫວັດ. ເຈົ້າເປັນຫວັດ? ໄອໝົດຄືນນີ້ ຄໍກໍເຈັບໝົດ. ບໍ່ສະບາຍ? ເຈັບໝົດ ຂີ້ມູກໄຫຼຍ້ອຍໆຢູ່. ເຈົ້າບໍ່ສະບາຍບໍ່ນີ້ນະ? ເອົ້າ ຄືວ່າເມື່ອວານໄປກັບນ້າບ່າວ ຄືວ່າທຳມະດາຢູ່. ກໍມື້ນີ້ແຫຼະມັນໜັກຂຶ້ນ. ບໍ່ແມ່ນຢູ່ໃນແອຫຼາຍບໍ່ຈັກ. ເອົ້າ ຂັບລົດໄປເປີດແອແຮງເດ້ ເຢັນເດ້. ບໍ່ ນະ ມັນເປັນຈາກບັນຍາກາດປ່ຽນ ເຮັດມື້ນີ້ກໍບໍ່ແດ່ນັ້ນ ມື້ວານນີ້ຮ້ອນໆ ອັນນີ້ ມື້ນີ້ເຊາະ ໜາວ ໆ ໜາວໆ ມັນເປັນອັນນັ້ນ ແລ້ວກໍຄ່ອຍຕິດແຕ່ນ້ອງແຄ່ນີ້. ນ້ອງຄົນນ້ອຍນີ້ ໂອ້ ເຈົ້າເວົ້າຢູ່ເມື່ອວານນີ້ ເຈົ້າຈະເປັນຫວັດເດ້. ໄຄແດ່ລະບໍ່ ຄົນນ້ອຍບໍ່ໄດ້ໄຫ້ບໍ່? ຄົນນ້ອຍນີ້ໄຄໆແລ້ວ ເຫຼືອແຕ່ເອື້ອຍນີ້ແຫຼະ. ບັດນີ້ເອື້ອຍຕິດນຳ. ໂດຍ. ຈະ ຈະ ອີ່ຫຼ້າ ອີ່ຫຼ້າ ໂອ້ ຍິ້ມເປີຍໆ ພີ່ນ້ອງ ລາວກໍໄດ້. ນ້າບ່າວກໍຄືວ່າເພຍໆ ຈັ່ງໃດບຸ ມີເມື່ອຍຈັ່ງໃດດຸ ອັນນີ້ພີ່ນ້ອງເນາະ. ອາກາດຄືເປັນແນວນີ້ເນາະ ເດືອນ 5 ແລ້ວກໍໄດ້ເນາະ ເດືອນ 5 ເດືອນ 5 ລາວແຫຼະພີ່ນ້ອງ ເດືອນ 4 ເນາະ ເດືອນ 4 ເດືອນສາກົນເນາະ. ນ້ອງໄຊກໍບໍ່ສະບາຍແລ້ວບາດນີ້ ຄົນນ້ອຍຍິ້ມເລີຍພີ່ນ້ອງເນາະ. ບໍ່ຂີ້ໂອ່ງເດ້ຄົນນີ້ພີ່ນ້ອງເນາະ ຍິ້ມຕະຫຼອດເລີຍ. ກິນສົ້ມໝົດຄຸກໜຶ່ງ. ເຈົ້າຫາໄດ້ ມັນຈຶ່ງຊິໄດ້ອັນນັ້ນ. ເຮັດຫຍັງ? ເຮັດແນວໃດກິນ? ກໍຕຳນີ້ແຫຼະ. ຕຳໝາກມ່ວງນີ້ບໍ? ໂດຍ. ກິນບໍ່? ໂອ້ ເຈັບທ້ອງຢູ່ ເມື່ອວານນີ້ນະ ກິນເຂົ້າບໍ່ຕົງເວລາພີ່ນ້ອງ ໄປບ້ານນ້ອງນ້ຳນະ ຄືແບບມາແລ້ວກໍເຈັບທ້ອງ. ຂ້ອຍບໍ່ໄດ້ກິນເຂົ້າເລີຍ ຂ້ອຍກິນແຕ່ໝີ່ ຂ້ອຍອີ່ມແລ້ວ. ເພາະບໍ່ໄດ້ ແຕ່ລະມື້ຂ້ອຍກິນແຕ່ໝີ່ເດ້. ກິນແຕ່ໝີ່. ໂດຍ. ກິນໝີ່ຫຼາຍກະດູກຜ່ອຍເດີ. ບໍ່. ແມ່ນ. ເອົ້າ ເດ້ ຄົນນ້ອຍກໍໄອເລີຍ ອອກໆເລີຍ. ຕິດແຕ່ນ້ອງນີ້ແຫຼະ ຕິດແຕ່ຄົນນ້ອຍ. ກາງຄືນລາວກໍບໍ່ໄດ້ຫືດຫາດຫືດຫາດລະວ່າ ໄຄແດ່ລະວ່າ ບໍ່ຄືມື້ແລກລະວ່າ. ນ້ອງຂ້ອຍນີ້ບໍ? ແມ່ນ. ໂດຍ. ມື້ແລກຄືວ່ານ້ອງດາວເວົ້າວ່າລາວນອນຈົນບໍ່ຫຼັບ. ແມ່ນ. ລາວຫາຍໃຈຍາກ. ເຈົ້າຂີ້ມູກຕັນດັງບໍ່ນັ້ນນະ? ນ້າບ່າວບໍ່ມີຢາຊ້ຳບາດ. ບໍ່ເປັນຫຍັງ. ບໍ່ ຄະແນນມີຢາແຜງສີອັນເຫຼືອງໆ ຫາໄຄໄດ້ນ້ອງໄຊ. ໂດຍ. ມື້ອື່ນຊິຊື້ເອົາກ່ອນຊະ ຊື້ ຄັນວ່າເຈົ້າບໍ່ໄຄຊິເອົາໃຫ້ເຈົ້າ. ໂດຍ. ນ້າບ່າວຊິຊື້ຕິດລົດເມຍ ເພາະວ່າມັນກໍສຳຄັນເດ້ພີ່ນ້ອງ ມີຢາຕິດລົດກໍໄດ້ເນາະ. ໂດຍ. ສົມມຸດວ່າຢາແກ້ປວດທ້ອງບໍ່ ຢາອັນດີກະເພາະບໍ່ ຢາດີເປັນຫວັດເປັນໄອບໍ່ ຢາດີໄຂ້ບໍ່ ບັດນີ້ ໂອ້ ມີໄວ້ໃນລົດດີເດ້ພີ່ນ້ອງເນາະ. ສົມມຸດວ່າໄປສຳພາດຜູ້ນັ້ນຜູ້ນີ້ວ່າເພິ່ນວ່າບໍ່ສະບົງສະບາຍ ກໍເອົາໃຫ້ເພິ່ນກິນໄດ້ຫັ້ນນະ. ຄືແບບນີ້ແຫຼະ ມັນມີແຕ່ຢາຢ່າງອື່ນຫັ້ນນະ ມັນບໍ່ໄດ້ມີຢາດີໄຂ້ພີ່ນ້ອງເນາະ. ອີຫຼ້າ ຈະ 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 ມື້ນີ້ມີໃຜເຂົ້າມາຫາແຫຼະ? ບໍ່ມີໃຜເລີຍ. ໂອ້ ງຽບກິບບໍ່? ງຽບ. ໄປຂຶ້ນເຮືອນໄດ້ນຳ ກັບມາກັບບ່າວບຸນລາວກໍໄດ້ພີ່ນ້ອງເນາະ. ພໍດີວ່າເຮົາກໍມີງານຕໍ່ເນາະຢູ່ພຸ້ນ ກໍເລີຍວ່າບ່າວບຸນເພິ່ນໄປສົ່ງບ່າວຍາວວານນີ້. ໂດຍ. ບ່າວຍາວເພິ່ນລົງໄປລາວໃຕ້ແລ້ວພີ່ນ້ອງເອີຍເນາະ. ລົງໄປກັບບ່າວລີສອງຄົນພີ່ນ້ອງເອີຍເນາະ. ໄດ້ເບິ່ງຄລິບຢູ່ບໍ່? ມອງເຮືອນໄຟໄໝ້ບໍ່? ຢູ່ລາວໃຕ້ນະ ເຫັນບໍ່? ໂດຍ ເຫັນ. ແຕ່ຂ້ອຍເຫັນມອງໄຟໄໝ້ນະ ຈັກໄໝ້ໝົດບ້ານ ກໍເຄີຍເຫັນໄດ້ຍິນ. ໄດ້ຍິນບ່າວຕຽງເວົ້າໄໝ້ໝົດບ້ານບໍ່? ໂດຍ. ໄໝ້ໝົດບ້ານ ບ້ານໃດບໍ່? ຈັກບ້ານອີ່ຫຍັງລະ ບ່າວກໍບໍ່ຮູ້ຄືກັນ. ແຖວລາວໃຕ້ ແຖວລາວໃຕ້ບໍ່? ແມ່ນ ແຖວລາວໃຕ້ພຸ້ນ. ອໍ. ນ້ຳລາຍເຮືອໂຈກໆແລ້ວບັດນີ້. ເມື່ອວານນີ້ເຫັນພໍ່ມາບໍ່? ໂດຍ. ລາວມາຫຍັງ? ມາຢ້ຽມ. ມາຢ້ຽມ. ເພິ່ນເຮັດວຽກນີ້ຢູ່ນີ້ ໃກ້ໆນີ້. ອໍ ມາເຮັດວຽກຢູ່ໃກ້ແລ້ວບັດນີ້ ກໍເລີຍວ່າມາຢ້ຽມໄດ້ເນາະ. ມາໄດ້ ມາໄດ້ຕະຫຼອດ. ຢູ່ໃກ້ໆນີ້ມາໄດ້ຕະຫຼອດບັດນີ້ເນາະ. ໂດຍ. ເລີກແລ້ວກໍມາເນາະ ມານອນຢູ່ພີ້ກໍໄດ້ເນາະ. ໂດຍ ເລີກແລ້ວກໍມາ. ເພິ່ນມານອນຢູ່ພີ້ບໍ່ ຫຼືແນວໃດ? ເມື່ອວານນີ້ ມື້ວານນີ້ມານອນຢູ່ນີ້. ມື້ແລງມາອີກບໍ່? ກໍຍັງບໍ່ຈັກຄືກັນ ເພິ່ນມາ ກໍວ່າ ອຸ້ຍ ເພິ່ນຊື້ໜໍ່ໄມ້ແຕ່ອັນນັ້ນ ວານນີ້ ມາຖືກຈັງຫວະ ຖືກຈັງຫວະເຈົ້າແບກເຂົ້າ. ໂດຍ ເປັນສັນຕາຍໂລດ ຕາຍໂລດ. ໂອ້ ເຂົ້າ 50 ໂລ ເຈົ້າແບກໄດ້ບໍ່? ວ່າບໍ່ໄດ້. ໜັກກວ່າຮອດນ້ຳໜັກເຈົ້າອີກ. ບໍ່ໄດ້ດອກ. ພີ່ນ້ອງເອີຍເນາະ ເຫັນນ້ອງຊາຍດອກເມື່ອວານ ແບກຢູ່ໃນຄລິບບ່າວຕູນນະ ປ້າ ດີແຕ່ພໍ່ເພິ່ນມາຖືກຈັງຫວະ ແລ້ວກໍໄດ້ເອົາຊ່ອຍກັນເນາະພີ່ນ້ອງ. ບໍ່ເຫັນຢູ່ບໍ່? ເຫັນ. ບໍ່ຮູ້ວ່າອັນ ເພິ່ນຊິມາເຮັດມື້ໃດເນາະ ເຮືອນຄົວເຈົ້ານີ້ເນາະ ຊາຍເນາະ. ໂດຍ. ຫຼືວ່າເພິ່ນຍັງບໍ່ແລ້ວວຽກບໍ່ ຫຼືວ່າແນວໃດພີ່ນ້ອງເອີຍເນາະ. ເລີ່ມພາຂ້ອຍປວດຫົວແລ້ວນ້ອງຊາຍນີ້ ຮູ້ສຶກວ່າຢາກນັ່ງໜັກຕາຈັ່ງໃດບຸ ກິນຢາກັນໄວ້ແລ້ວບໍ່ແລງ. ໂອ້ຍ ຂ້ອຍມື້ນີ້ຈັກຊິໄປໃສ ໄປໃສກໍບໍ່ມ່ວນ. ອໍ ໄປໃສກໍເມື່ອຍໝົດ. ຄົນບໍ່ສະບາຍເປັນແນວນັ້ນແຫຼະ ບໍ່ວ່າໃຜແຫຼະເນາະ. ເອົ້າ ຍືດແລ້ວນີ້. ເຈົ້າເຈັບຄໍຢູ່ບໍ່ຊະ? ນີ້ເຈັບມາແຖວນີ້. ໂອ້ ເຈົ້າກິນນ້ຳອຸ່ນເດີ ຕົ້ມນ້ຳອຸ່ນກິນ. ໂດຍ. ໃສ່ນ້ຳໝາກນາວ ໃສ່ເກືອນຳ ມີບໍ່? ບໍ່ມີ. ມີນ້ຳເຜິ້ງກໍແຮງດີ ໝາກນາວ ແລ້ວກໍບີບນ້ຳໝາກນາວໃສ່ນ້ຳເຜິ້ງ ໃສ່ນ້ຳອຸ່ນ ແລ້ວກໍອັນນັ້ນກິນພີ່ນ້ອງເນາະ. ໂອ້ ເຂົາເຈົ້າວ່າດີໄວ ເຂົາເຈົ້າວ່າພີ່ນ້ອງ ມັນຊຸ່ມຄໍ. ເບິ່ງແກ້ມ. ໂອ້ ເຈົ້າຕິດໄຂ້ນຳກັນນີ້ແຫຼະ ເຈົ້າອຸ້ມຕະຫຼອດ ໄຂ້ຫວັດຊ້ຳ. ດົມຕະຫຼອດ ຫອມຕະຫຼອດ ໄດ້ຕິດ. ຄະແນນວ່າເອື້ອຍເປັນກ່ອນນີ້ກໍຕ້ອງປິດປາກແມ່ນແຫຼະ. ເຮົາຕ້ອງປິດປາກເດ້ ຢ້ານມັນຕິດຄົນນ້ອຍ ແຕ່ວ່າຄົນນ້ອຍເປັນເດ້ ແຕ່ວ່າຄົນນ້ອຍເປັນກ່ອນເນາະ. ເພິ່ນເປັນກວ່າໝູ່ເລີຍ ແລ້ວຂ້ອຍຫອມຕະຫຼອດລາວ ຢູ່ນຳລາວຄູ່ມື້ຄູ່ມື້ ແລ້ວກໍເລີຍຕິດ. ເບິ່ງນະບ່າວ ຄືຊິບອກເດີຄືນນີ້ເດີ. ແມ່ຕື່ນແຕ່ 5 ໂມງ ໄປໜຶ້ງເຂົ້າເດີ. ແມ່ບອກວ່າເຝົ້າອີນາງເດີ ຈັກອີນາງເຝົ້າຂ້ອຍ ຈັກຂ້ອຍເຝົ້າອີນາງ. ອີນາງນີ້ເຝົ້າຂ້ອຍ ຂ້ອຍນອນຈົນບໍ່ຮູ້ຫຍັງເລີຍ. ບໍ່ໄດ້ໄຫ້ບໍ່? ບໍ່ ບໍ່ໄດ້ໄຫ້ ຫຼິ້ນຜູ້ດຽວ. ຂ້ອຍບໍ່ຮູ້ຫຍັງເລີຍ ຈັກໄຫ້ຫຼືບໍ່ ບໍ່ໄດ້ໄຫ້ ຂ້ອຍຫຼັບເປັນຕາຍເລີຍ. ຂ້ອຍວ່າຊິເບິ່ງນ້ອງ ນ້ອງເບິ່ງຂ້ອຍ. ບັດແມ່ມາ ເອົ້າ ໄປ ເອົ້າ ໂອ້ ຄືເຊົາເສີຍ. ວ່າຄະແນນເພິ່ນຂວ້ຳໄດ້ນີ້ອັນຕະລາຍເດ້. ໂດຍ. ເພາະວ່າເພິ່ນຊິປີ້ນຄືນບໍ່ໄດ້. ໂດຍ. ກໍຕ້ອງເບິ່ງໄດ໋. ໂດຍ. ເດັກນ້ອຍຊ່ຳນີ້ກຳລັງຫັດຢາກຂວ້ຳໄດ໋ພີ່ນ້ອງເນາະ ປີ້ນຂວ້ຳ ອັນໜ້າກະທົບເຂົ້າກັບເສື່ອກັບໝອນນີ້ ໂອ້ ອັນຕະລາຍ. ພໍ່ແມ່ບໍ່ເຫັນ ຫາຍໃຈບໍ່ອອກ ຫາຍໃຈບໍ່ອອກ. ພີ່ນ້ອງເອີຍເນາະ. ອັນນັ້ນຂ້ອຍ ຄັນຂ້ອຍຫຼິ້ນໂທລະສັບ ຂ້ອຍບໍ່ຢາກນອນ. ນີ້ຂ້ອຍບໍ່ຢາກຫຼິ້ນເລີຍໂທລະສັບ ຂ້ອຍບໍ່ຢາກຫຼິ້ນ. ເມື່ອຍແຮງເນາະ. ແມ່ນ. ເມື່ອຍແຮງ ມັນເປັນຫວັດ ບໍ່ຢາກຫຼິ້ນ ແມ່ນຫຍັງກໍບໍ່ຢາກຫຼິ້ນ. ສະແດງວ່າແຕ່ 7 ໂມງນີ້ນອນເລີຍ ບໍ່ໄດ້ເບິ່ງໂທລະທັດແມ່ນຫຍັງເລີຍ. ຈະເປັນຊ່ວງໃດທີ່ວ່າ ຍັງບໍ່ທັນໄດ້ນອນເລີຍ ຕອນແລງໆເລີຍບໍ່ ຫຼືແນວໃດ ທີ່ວ່າເຈົ້າເປັນໄອ? ຂ້ອຍເມືອ ຂ້ອຍເມືອ ຂ້ອຍເປັນເລີຍເດ້. ເຈົ້າກັບມາຈະເປັນເລີຍບໍ່? ໂດຍ. ປະມານວ່າບໍ່ຮອດຕິ ບ່າຍໂມງ ປະມານ 11 ໂມງ. ຂ້ອຍເມືອ ຂ້ອຍເປັນເລີຍ. ໂອ້ ປະມານບ່າຍໂມງວານ. ແຕ່ນັ້ນຂ້ອຍ ອັນນັ້ນລະກໍກິນໝີ່ ຕົ້ມໝີ່ລະປະມານ 8-9 ໂມງ ຂ້ອຍລຸກມາກິນສົ້ມ ຢາກກິນສົ້ມແຮງ. ລຸກມາກິນສົ້ມອີກ. ໄປຫາສອຍໝາກມ່ວງເພິ່ນ. ໝາກມ່ວງໃຜ? ໝາກມ່ວງ ເອົາຕົ້ນເຮືອນຕົວເອງແມ່ນບໍ່? ໝາກມ່ວງ ໝາກມ່ວງອັນນັ້ນແຊບແຮງ ຂ້ອຍມັກອີ່ຫຼີກິນ. ໝາກມ່ວງນ້ອຍບໍ່? ມັນກອບແຮງ. ບໍ່ແມ່ນ ຄືນ້າບ່າວເອົາມາຫາບໍ່? ບໍ່ແມ່ນ ໝາກມ່ວງ ເບິ່ງໝາກມ່ວງສ່ຳນີ້ ສ່ຳນີ້ ສ່ຳແຂນນີ້. ບໍ່ ອັນນັ້ນ ໝາກມ່ວງ ນ້າບ່າວຢາກເບິ່ງບໍ່? ຂ້ອຍຊິເອົາໃຫ້ເບິ່ງ. ບໍ່ ວ່າໝາກມ່ວງ ໝາກມ່ວງກະສໍນະ. ກະໝາກມ່ວງກະສໍແຫຼະ ນ້າບ່າວເອົາມາກໍໄດ້. ແມ່ນ ແຕ່ເຮົາກິນຄືນນີ້ບໍ່ແມ່ນໝາກມ່ວງກະສໍ. ຈັກໝາກມ່ວງ ໝາກມັນໃຫຍ່ສ່ຳໃດ? ໝາກມັນ ໂອ້ຍ ບັດມັນສຸກມັນໃຫຍ່ສ່ຳນີ້ ແຕ່ມັນເປັນກົມໆເດ້ ມັນເປັນແບບນີ້ ແບບນີ້. ບໍ່ ໝາກໃຫຍ່ວະ ຢ້ານມ່ວງໂລບໍ່ຈັກ. ແມ່ນ ໝາກມ່ວງຫວຽດເດ້ນັ້ນ ໝາກມ່ວງຫວຽດເດ້ ແຊບແຮງ ກິນໝາກມ່ວງນະກອບອີ່ຫຼີ ກິນນຳໝູ່ຄືນນີ້ ໝູ່ວ່າ ໂອ້ຍ ຂ້ອຍບໍ່ກິນ ສຸດທ້າຍເພິ່ນກິນ ກິນຈົນໝົດ ວ່າບໍ່ກິນ. ເອົ້າ ຕຸ່ມຄືຢາກມີເນາະ ຕຸ່ມຄົນນ້ອຍແຖວໜ້ານີ້ຄືຢາກ ມີ ມີຕຸ່ມ ຕຸ່ມ. ແຕ່ກ່ອນເຮົາມີຢູ່ ອັນນັ້ນຢາຮັກສາຕຸ່ມ ແຕ່ອັນນັ້ນເພິ່ນ ທີ່ວ່າໝໍຄັນ. ນະບ່າວ ເພິ່ນຢືມແລ້ວເພິ່ນເອົາເລີຍ ຢືມແລ້ວກໍເອົາເລີຍ. ເອີ ລືມຖາມ ລຸງເຈົ້າເປັນແນວໃດ ໃສ ໂທຫາກັນຢູ່ບໍ່? ເພິ່ນດີແລ້ວບໍ່? ໂດຍ ດີແລ້ວ. ເອີ ບໍ່ໄດ້ຄືເກົ່າຕິແນວນີ້? ບໍ່ໄດ້ຄືເກົ່າດອກ ຄັນຄືເກົ່າ ໄຄຂຶ້ນກວ່າເກົ່າເນາະ. ໂດຍ. ເອີ ບັດເມືອບ້ານລາວບັດເຊົາເນາະ. ເອົາ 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 ຂະນາງນີ້ມັກອີ່ຫຼີໄດ້ຢືນ ຄັນເຮົາໃຫ້ນັ່ງກໍບໍ່ ບັດເຮົາໃຫ້ຢືນຢາກນັ່ງ ບັດເຮົາໃຫ້ນັ່ງຢາກຢືນ. ໂອ້ ຫຍອກເຂີນຂະໜາດເລີຍເດ້ພີ່ນ້ອງເນາະ ຄົນນ້ອຍໆນີ້ ໂອ້. ມັກອີ່ຫຼີ ຫຍອກເພິ່ນ ເພິ່ນມັກ. ພໍ່ເຈົ້ານີ້ມີໝູ່ຍິງຈັກຄົນນະ ໃສ? ຫຍັງເກາະ? ມີລູກໝູ່ຍິງຈັກຄົນນະ? ພໍ່ຂ້ອຍ ກໍສອງຄົນ ສາມຄົນ ມີລູກຜູ້ຊາຍຄົນດຽວ. ກັບໝູ່ນີ້ແຫຼະເນາະ ສາມຄົນເນາະ. ໂດຍ. ເອົາ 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 ນັ່ງແມ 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 ກະນັ່ງ ນັ່ງແມ. ຍິງສາມ ຊາຍໜຶ່ງ ໂອ້ ຄັກຢູ່ເດ້ເນາະ ເນາະ ແຕ່ບໍ່ຮູ້ວ່າອະນາຄົດລາວກັບນ້ອງດາວລາວຊິມີຈັກຄົນເນາະ ບໍ່ຮູ້ຄືກັນ ຕອນນີ້ລູກຍັງນ້ອຍຢູ່ເນາະ. ຜິວຄືກັນໂລດກັບເອື້ອຍ. ຄືກັນ ຂ້ອຍກັບ ຜິວຢາກຄ້ຳໆແດ່ໜ້ອຍໜຶ່ງເນາະ. ເພິ່ນດຳກວ່າຂ້ອຍອີກເດ້ ບັດໃຫຍ່ມາເດ້. ໃຫຍ່ແຕ່ວ່າດຳກວ່າເຂົາເຈົ້າຈ້ະ. ຂ້ອຍແດ່ດຳດີສີບໍ່ຕົກ. ດຳຂຶ້ນບ່າວເລີຍເດ້ຂ້ອຍ ຄືເພິ່ນວ່າດຳສົກກະປົກຄົບບໍ່ໄດ້. ສ່ຳກັນ ດຳພໍປານກັນ. ກະແນມຂ້ອຍບໍ່ໃສ່ເສື້ອແຂນຍາວ ມັກໃສ່ແຕ່ເສື້ອແຂນສັ້ນ ແຮງແບບແຮງດຳແຮງເນາະ. ແຕ່ວ່າແບບໃສ່ກໍຄືເກົ່າແຫຼະ ຈ້ອນແຂນມັນຂຶ້ນຄືເກົ່າ ກໍບໍ່ສ່ຳບໍ່ໃສ່ເສື້ອແຂນຍາວແຫຼະ. ບໍ່ ອັນນັ້ນແບບຄົນເຮົານີ້ ຕາກແດດສ່ຳໃດເຮົາກໍບໍ່ດຳ ເຮົາຜິວນີ້ເດ້. ບັດຄົນຂາວ ຕາກສ່ຳໃດກໍບໍ່ດຳເນາະ. ໂດຍ. ເອີ ຄົນຂາວຕາກແປັບດຽວເນາະ. ໂດຍ ແປັບດຽວ ຜິວໄໝ້ເລີຍ. ມາແຕ່ກຸງເທບມາ ຂາວແດ່ໜ້ອຍໜຶ່ງພີ່ນ້ອງເອີຍ ພໍຕາກແດດບໍ່ພໍຮອດ 2 ຊົ່ວໂມງ ມາຢູ່ບ້ານເຮົານະ ດຳຄືເກົ່າ ດຳຄືເກົ່າແຫຼະ ອີ ຈຳເຜົາຖ່ານ. ແມ່ເພິ່ນໄປເຮັດຫຍັງມາເລີຍ? ນ້າບ່າວເຄີຍໄປຢູ່ບໍ່ ກຸງເທບບໍ່? ຢູ່ປະມານ 7 8 9 10 ປີ. ເຢ້ 8 9 10 ປີເລີຍບໍ່? ນ້າບ່າວໃຫຍ່ມາຢູ່ພຸ້ນເລີຍບໍ່? ບໍ່ ຂ້ອຍໄປຕອນປີ 2009 2009 ຫຼື 2008 ແລ້ວຂ້ອຍໄປກຸງເທບ ຕອນນີ້ 25 ແລ້ວ ບ້າ 10 ປາຍປີແລ້ວ. ເອີຍ ນ້າບ່າວ ແຕ່ກີ້ຂ້ອຍຢູ່ແຕ່ໄທພຸ້ນ ຂ້ອຍບໍ່ໄດ້ເຮັດຢູທູບແບບນີ້ໃດ. ບ່າວ ນ້າບ່າວເຫັນຮູບຂ້ອຍຕອນຍັງນ້ອຍ ວ້າຍ ຍໆ ງາມໆ ອັນນີ້. ຂ້ອຍຖ່າຍຂີ້ຮ້າຍປານໃດ ຂ້ອຍຖ່າຍຕອນຂ້ອຍໃຫຍ່ໆ ປະມານສ່ຳນີ້. ໂອ້ ແຕ່ຂ້ອຍຖ່າຍໄດ້ຮູບບໍ່ງາມປານໃດ. ນີ້ ມີຮູບຂ້ອຍ. ບໍ່ ເຈົ້າບໍ່ໄດ້ຖ່າຍຮູບນ້ອງເຈົ້າມ້ຽນບໍ່? ບໍ່. ຮູບຂ້ອຍມີເດ້ ແຕ່ຍັງນ້ອຍເດ້. ຈ້າງເຂົາເຈົ້າຖ່າຍບໍ່ ຫຼືໃດ? ເອີ ເພິ່ນເງິນ 50 ພັນ. ອັນນັ້ນໄດ໋ ອັນ ໂດຍ ຮູບຫັ້ນໄດ໋ ຮູບໜຶ່ງ. ແຕ່ຊ່ວງສະໄໝກ່ອນນະ ສະໄໝນີ້ປະມານ 100,000 ແລ້ວ. ນ້າບ່າວຢາກເບິ່ງບໍ່ ຮູບຂ້ອຍຕອນຍັງນ້ອຍ? ໂອ້ ນັ້ນຂີ້ຮ້າຍ ຮູບຂ້ອຍຕອນນັ້ນ. ຂີ້ຮ້າຍແຮງບໍ່? ບໍ່ ກໍງາມຢູ່. ນ້າບ່າວຢາກເບິ່ງບໍ່? ບໍ່ຕ້ອງເບິ່ງ ບໍ່ຕ້ອງເບິ່ງ. ເອົ້າ ນ້າບ່າວຢາກນອນບໍ່? ຮະ? ບ່າວຢາກນອນບໍ່? ບໍ່ ນ້າບ່າວບໍ່ໄດ້ຢາກນອນ. ໂອ້ ບໍ່ໄດ້ຢາກນອນເນາະ. ມື້ນີ້ຄືອາກາດຄືປ່ຽນແປງວະເນາະ ໃຊ່ ນ້ອງໄຊບໍ່ສະບາຍເລີຍພີ່ນ້ອງເອີຍເນາະ. ໄປຂຶ້ນບ້ານນ້ອງນ້ຳແລ້ວກັບມາບໍ່ສະບາຍເລີຍ. ເປັນຈັ່ງໃດເຈົ້າ ຂຶ້ນໄປຢຽບເຮືອນນ້ອງນ້ຳຄັ້ງແລກ ຂຶ້ນແໜ້ນໜາຢູ່ບໍ່? ຮູ້ສຶກວ່າບໍ່ໄດ້ເບິ່ງເດ້ວ່າມັນແໜ້ນໜາຢູ່ບໍ່. ບໍ່ ຄວາມຮູ້ສຶກທີ່ວ່າເຈົ້າຂຶ້ນໄປຫັ້ນນະ ໂດຍ ແບບວ່າມັນເປັນແບບໃດ? ໂອ້ ງາມແຮງ. ມັນບໍ່ໄດ້ຂະຫຍັບຂະເຢື້ອນລະຫວາ? ບໍ່. ເຈົ້າມັກອີຫຍັງ ເຈົ້າເວົ້າໃນເຮືອນນ້ອງນ້ຳນະ? ມັກລະບຽງ. ໂຕເພິ່ນເຮັດໂຕະນັ່ງເດ້. ຂ້ອຍມັກອີ ງາມແຮງ. ບໍ່ ມັກ ຢາກໄດ້ລະບຽງແບບນັ້ນບໍ່? ງາມແຮງ. ເຮືອນເຈົ້ານີ້ ກະແນມເຮັດນີ້ກໍຕ້ອງປິດຂ້າງໃດຂ້າງໜຶ່ງກ່ອນເນາະ. ໂດຍ. ປິດລົງມາແລ້ວກໍເຮັດລະບຽງຄືເຮືອນນ້ອງນ້ຳ ເພາະວ່າຍາມຮ້ອນເນາະ ນ້ອງໄຊ ຖືກຕ້ອງເລີຍເນາະ. ໂດຍ. ຍາມຮ້ອນເດ້ ເຮົາກໍນັ່ງຫຼິ້ນນັ່ງຫຍັງພີ່ນ້ອງເອີຍເນາະ ຢູ່ໜ້າບ້ານນັ້ນແຫຼະພີ່ນ້ອງ ຢູ່ໜ້າເກີຍຫັ້ນແຫຼະ ຢູ່ເກີຍເຮືອນນັ້ນແຫຼະເນາະ. ນັ່ງຫຼິ້ນນັ່ງຫົວຢູ່ຫັ້ນ ໂອ້ ຄັກແຫຼະເນາະ. ເຮືອນເຈົ້າກໍມັນໂລ່ງຫຼາຍເຮືອນເຈົ້າ. ນ້າບ່າວ ກໍໂອເຄຢູ່. ນ້າບ່າວ ຂ້ອຍຈະໃຫ້ທຽບກັນເດີ. ຄືກັນບໍ່? ເບິ່ງ. ບໍ່ຄື. ໜ້າລາວຊິຢາກ ໜ້າລາວຊິຢາກເປ້ໆ ໝໍນີ້ນະ ໝໍນ້ອຍນີ້ນະ. ນີ້ຂີ້ຮ້າຍນີ້. ເອີ ບໍ່ ບັດໃຫຍ່ມາກໍງາມແລ້ວນີ້ ຄິ້ວລາວບອກວ່າ ຜູ້ ຕຳແຕ່ງເອົາ. ຊື່ຫຍັງນະນີ້? ຂ້ອຍລືມຮອດຊື່ແລ້ວແຫຼະ. ຊື່ຈຳມ່ຳ. ຊື່ນ້ອງຈຳມ່ຳ. ກຸກກີ້ ຈຸມີ ຈຳມ່ຳ ບໍ່ແມ່ນ. ອັນນີ້ຊື່ນຸດດາ. ນຸດ. ນ້ອງນຸດ. ນຸດດາວບໍ່? ນຸດດາ. ນຸດດາ. ເອີ ແມ່ຊື່ດາວ ລູກຊື່ນຸດເນາະ. ລູກຊື່ດາ. ຊື່ດາ ດາ ດາ. ໂອ້ຍ ພີ່ນ້ອງເອີຍເນາະ ຈາມອະປິດອະປິດຢູ່ ຂີ້ມູກຍ້ອຍຍັງແລ້ວຈັກໜ້ອຍ. ວ້າ. ພໍ່ຊື່ບຸນ ຄືບໍ່ເອົາອັນໂຄ້ງພໍ່ເນາະ? ຕັດ. ຮະ? ຕັນຍົງໂຄ້ງ. ຊື່ນ້ອງໄຊນີ້ຊື່ຕັນຍົງເນາະ. ຊື່ໝໍນີ້ຊື່ແທ້ ຊື່ມີບໍ່ ຫຼືວ່າຊື່ອັນນ້ອງນຸດດາວເລີຍ? ຂ້ອຍລືມແລ້ວຊື່ແທ້ຂອງເພິ່ນ ແຕ່ວ່າໃສ່ ເອີ ຕັ້ງໃຫ້ເພິ່ນຢູ່ບໍ່? ແມ່ນ. ແຕ່ວ່າສ່ວນໃຫຍ່ຢູ່ບ້ານເຮົາບໍ່ຄ່ອຍຮ້ອງຊື່ຈິງດອກເນາະ. ແມ່ນ. ມີແຕ່ຮ້ອງຄືນ້ອງໄຊແຫຼະນີ້. ບໍ່ ຊື່ຈິງຂ້ອຍຊື່ໄຊ. ຊື່ໄຊ ຊື່ຫຼິ້ນຊື່ຕັນຍົງ. ຊື່ຕັນຍົງ ຊື່ປະກອບເອົາ ປະກອບຕອນໃຫຍ່ມາ. ອໍ ພໍຕັ້ງໃສ່ເປັນສຳມະໂນ. ເອີ. ຂ້ອຍໂຄດຊັງອີ່ຫຼີ ຊື່ຕັນຍົງ ຂີ້ຮ້າຍ. ບໍ່ ກໍທຳມະດາແຫຼະ ຊື່ຕັນຍົງ ຊື່ຄົນຈີນເດ້ ຕັນຍົງ. ອໍ ເອີ ເອົ້າ ຕັນຍົງເລີຍເດ້ພີ່ນ້ອງເນາະ. ມື້ວານນີ້ FC ຄອມເມັນມາຫຼາຍຢູ່ມື້ວານ ໃນຊ່ອງມາ ວ່າແນວໃດ? ໂອ້ ນ້ອງໄຊແຕ່ງຕົວງາມເລີຍວ່າມື້ວານ. ບໍ່ ເອີ ແຕ່ງຕົວຊົນເຜົ່າເນາະ ຄັກເດ້ເນາະ. ຊົນເຜົ່າ ຊົນເຜົ່າອັນຜູ້ໄທບໍ່? ເອີ ບໍ່ແມ່ນເນາະ ຂະມຸ. ຊົນເຜົ່າຂະມຸເນາະ. ຖ້າເບິ່ງເດີ ຖ້າຈັກຊິໄປຂຶ້ນເຮືອນໃຜເນາະ ຖ້າເບິ່ງເດີ ຖ້າລຸ້ນນຳກັນພີ່ນ້ອງ. ເຮົາກໍຊິໃສ່ອີກຊຸດໜຶ່ງເນາະ ຄັນມັນມີຂຶ້ນເຮືອນຜູ້ໃດເດ້ນີ້ ໝົດແລ້ວ ຈັກຊິຂຶ້ນເຮືອນຜູ້ໃດເນາະ. ເອີ ແຕ່ງໂຕໄປວັດເດ້. ໂອ້ຍ ແຕ່ງໂຕໄປວັດບໍ່ໄດ້ແລ້ວ. ອໍ ຕ້ອງໄປງານບໍ່? ສະເພາະງານຢ່າງດຽວບໍ່? ເອີ ໄປວັດກະ ເຂົ້າວັດເຂົ້າວາ ຊຸດນີ້ກະບໍ່ຄືແລ້ວ. ເອີ ບໍ່ຄືຕິ? ໂດຍ. ເອົ້າ ຄັນວ່າມື້ອື່ນບໍ່ເຊົານະ ບ່າວຊິເອົາຢາໃຫ້. ໂດຍ ບ່າວຊິຊື້ຢາກ່ອນມື້ອື່ນ. ແລ້ວບ່າວກໍຮູ້ສຶກວ່າຄືວ່າໜັກກະຕົ້ນກະໂຕຈັ່ງໃດບຸ ພີ່ນ້ອງເອີຍເນາະ. ໂອ້ຍ ຕິດຫວັດຕິດໄອນຳກັນແລ້ວຈັກໜ່ອຍນີ້ເນາະ. ກິນຢາແກ້ມ້ຽນກ່ອນມື້ແລງນີ້ ຕ້ານມ້ຽນກ່ອນເນາະ. ຄົນນ້ອຍຫາຍໄວໆເດີ ຄົນນ້ອຍເດີ. ໂດຍ. ໂດຍ. ເນາະ ກິນຢາຕົງເວລາຢູ່ແລ້ວຫວາ ຄົນນ້ອຍນີ້? ເພິ່ນກໍມີຢູ່ຢາເພິ່ນ. ເຮົາຊື້ແລ້ວ. ໃຫ້ເພິ່ນກິນຕົງເວລາແລ້ວເພິ່ນຈັ່ງຫາຍໄວ. ໂດຍ ຕົງເວລາແລ້ວ. ກິນງໍ້ຢ່າງດຽວແຫຼະພີ່ນ້ອງ ເວລາເດັກນ້ອຍບໍ່ສະບາຍນີ້ ເພິ່ນປາກເພິ່ນເວົ້າຍັງບໍ່ໄດ້ຫັ້ນນະເນາະ ໄຊ. ໂດຍ. ມັນລຳບາກຕົວນີ້ ມີແຕ່ໄຫ້ຢ່າງດຽວ. ແມ່ນ ມີແຕ່ໄຫ້ຢ່າງດຽວ. ເປັນເດັກນ້ອຍຍາກອີ່ຫຼີ. ແມ່ນ. ເປັນໄຂ້ ຢາກເວົ້າຫຍັງກໍບໍ່ໄດ້ ຢາກກິນເຂົ້າກໍມີແຕ່ ເອີ ຈັກບໍ່ຊ່າງຕິ ມີແຕ່ເດົາເອົາເອງເນາະ. ແມ່ນ. ຄັນຊິເຂົ້າ ເພິ່ນ ຂໍອະນຸຍາດເວົ້າແບບໜຶ່ງ ເພິ່ນຖ່າຍນະ ຄັນເພິ່ນຖ່າຍນະ ເພິ່ນຖ່າຍກໍ ເຮົາກໍບໍ່ຮູ້ເດ້. ເພິ່ນ ເຮົາແບບ ເພິ່ນໃສ່ແພມເພີດແລ້ວ ມີແຕ່ເພິ່ນໄຫ້ຊື່ ແອ ເຮົາກໍບໍ່ຮູ້ຫຍັງ. ເຮົາກໍຮູ້ວ່າເພິ່ນຍ່ຽວກັບ ໂດຍ ຖ່າຍຕອນນັ້ນເນາະ. ໂດຍ. ກໍແນວວ່າ ອັນ ຮູ້ຫັ້ນນະ ກໍຢາກກິນເຂົ້າ. ຢາກກິນເຂົ້າກັບຢາກກິນນົມ. ແມ່ນ ຢາກຢືນ ຢາກນັ່ງ. ເວລາເພິ່ນໄຂ້ ເຮົາກໍມີແຕ່ໄປຄີງເພິ່ນເນາະ. ເອີ ວ່າຄີງເພິ່ນຮ້ອນ ຫຼືວ່າເພິ່ນມີນ້ຳມູກນ້ຳຫຍັງຫັ້ນແຫຼະ ມີແຕ່ສ່ຳນັ້ນພີ່ນ້ອງເນາະ. ຕອນລ້ຽງຍັງນ້ອຍນີ້ 2-3 ເດືອນ 4-5 ເດືອນນີ້ກໍຍັງຍາກຢູ່ສ່ຳນີ້ນະ. ປີ 2-3 ປີຂຶ້ນໄປ ໄຄແດ່ ບາດນີ້ພີ່ນ້ອງ ປາກໄດ້ເດ້ເນາະ ປາກໄດ້ ເອີ ວ່າເພິ່ນເຈັບຫຍັງ ເວລາເພິ່ນເປັນໄຂ້ເປັນຫຍັງຫັ້ນນະ ພີ່ນ້ອງ. ໄດ້ແລ້ວພີ່ນ້ອງເອີຍເນາະ. ບາງຄົນກໍລ້ຽງງ່າຍໄດ໋ ບໍ່ເປັນຫຍັງເລີຍ ເດັກນ້ອຍກໍໄດ້ເນາະ ສະບາຍພີ່ນ້ອງເອີຍເນາະ. ບໍ່ໄດ້ເຄີຍໄປ ພາໄປສັກວັກຊີນບໍ່ນີ້ນະ? ບໍ່ ບໍ່ໄດ້ເຄີຍເລີຍ. ນ້ອງເຈົ້ານີ້ໄດ໋? ໂດຍ. ມັນຕ້ອງສັກຢາປະມານເກົ້າເຂັມ. ບໍ່ ສັກ ສັກຢາອັນຕ້ານເດ້. ເອີ ແມ່ນແຫຼະ ເກົ້າເຂັມ. ສັກຢາຕ້ານເຊື້ອເດ້. ແມ່ນ ເກົ້າເຂັມ ແຕ່ຍັງນ້ອຍເດ້ເດີ ສອງເຂັມ ເພິ່ນສັກ ເພິ່ນໄປສັກເທື່ອໜຶ່ງ ແມ່ນໆ ຄັ້ງນີ້ອັນໜຶ່ງ ແມ່ນ ຄັ້ງນີ້ອັນໜຶ່ງ. ເອີ ບໍ່ແມ່ນ ອັນນີ້ອັນໜຶ່ງ ອັນນີ້ອັນໜຶ່ງ. ແລ້ວກະໄປຕໍ່ ອັນນີ້ອັນໜຶ່ງ ອັນນີ້ອັນໜຶ່ງ. ເຈົ້າໄດ້ສັກຢູ່ບໍ່? ຂ້ອຍນະ ໂອ້ ຂ້ອຍນະບໍ່ຢາກຊິເວົ້າ ໄຫ້ຄູ່ມື້ ໄຫ້ຕະຫຼອດ ເພິ່ນສັກ. ສັກຢູ່ເນາະ. ໂດຍ. ເຂົາກໍບໍ່ໄດ້ໄຫ້ ເພິ່ນສັກເຈັບອີ່ຫຼີນະ ບ່າວເບິ່ງແຕ່ຊ່ວງເຮົາເຂົ້າຫ້ອງ ປ.3 ເຈັບອີ່ຫຼີ ຫ້ອງ ປ.4 ຍັງໄຄໆເດ້. ໃນບາງທີເພິ່ນມາສັກຢູ່ໃນໂຮງຮຽນເນາະ ໄດ໋ພີ່ນ້ອງເນາະ. ໂດຍ. ເພິ່ນມາສັກຢາກັດໝາກມົງໝາກໄມ້ ກະຢາຫຼາຍໆຢ່າງພີ່ນ້ອງ ນະບ່າວ. ເບິ່ງຊ່ວງຂ້ອຍຂຶ້ນຫ້ອງ ປ.4 ນີ້ເດີ ເພິ່ນບອກໃຫ້ໄປສັກ ຄູຈົນລາກຂ້ອຍແຕ່ຫ້ອງ. ເພິ່ນນະແບກຂ້ອຍໝົດນັກຮຽນ ແບກຂ້ອຍ ຂ້ອຍວ່າບໍ່ໄປ ຂ້ອຍໃຫ້ໄປ. ເຈົ້າຢ້ານ? ແມ່ນ. ເຈົ້າຢ້ານກວ່າໝູ່ ເພາະວ່າຫ້ອງ ປ.3 ເຈັບແຮງເດ້. ຄັນເພິ່ນໃຫ້ຂ້ອຍອອກຜູ້ດຽວເລີຍ ເພາະຂ້ອຍກໍບໍ່ກ້າແຫຼະ ຄັນໝູ່ຂ້ອຍໄປນຳຂ້ອຍແລ້ວນັ້ນ. ຄັນໝູ່ຂ້ອຍໄປນຳ ຂ້ອຍກໍໄປສັກ. ຂ້ອຍໄປຜູ້ດຽວ ຂ້ອຍກໍບໍ່ກ້າແລ້ວ. ເຂົາຖາມ ຕອນນີ້ຄົບແລ້ວລະຫວາ? ຄົບ ຈົບໃນທີດຽວ. ເອີ ກໍບໍ່ໄດ້ ປີລະເທື່ອໜຶ່ງເດ້ ເຮົາສັກນີ້ ປີໜຶ່ງເທື່ອໜຶ່ງ. ເອົາ ຫາຍໄວໆ ນ້ອງໄຊ. ໂດຍ. ທີ່ມັກໃນເຮືອນນ້ອງນ້ຳໃນທີ່ສຸດກໍຄື ທີ່ສຸດກໍຄືອັນນັ້ນເນາະ ລະບຽງເນາະ. ໂດຍ. ມັກແຮງອັນນັ້ນເນາະ. ໂດຍ. ເອີ ພີ່ນ້ອງເນາະ ວ່າເຮືອນເພິ່ນກໍງາມຄືກັນແຫຼະ ບໍ່ໄດ້ແຕກຕ່າງຫຍັງກັນດອກ ພີ່ນ້ອງເອີຍເນາະ. ໂດຍ. ເຮືອນນ້ອງນ້ຳພັດສີບໍ່ໄດ້ທາເບິດ ສີບໍ່ໄດ້ທາແດງຄືເຮືອນນ້ອງໄຊ. ເຮົາສີທາແດງນີ້ມັນຄື ທາແດງຄືກັນເບິດນີ້ບໍ່ ມັນຕ້ອງຕັດ ເພາະວ່າເຮືອນລາວກໍແດງຢູ່ແລ້ວ. ຄັນແນມບໍ່ຕັດ ມັນແດງເບິດ ມັນກໍບໍ່ງາມ ໄມ້ຜ່າລາວເດ້. ໂດຍ. ໄປຊະ ເອົານ້ອງເອົານຸ່ງເນາະ. ຫາຍໄວໆ ໄຂ້ກໍໄດ້ ມື້ອື່ນມາຢ້ຽມໃໝ່ ນ້ອງໄຊເອີຍ. ນ້າບ່າວກໍຫາຍໄວໆເດີ. ໂດຍ ຂອບໃຈຫຼາຍໆ. ນ້າບ່າວຄືຊິໄປກິນຢາກັນມ້ຽນກ່ອນ ນ້າບ່າວກໍໄດ້ເນາະ. ໂດຍ. ຮູ້ສຶກວ່າເພຍໆຈັ່ງໃດບຸມື້ນີ້ ພີ່ນ້ອງເອີຍເນາະ. ໄປນ້ອງໄຊ ບາຍບາຍເດີ. ໂດຍ. ສະບາຍດີເດີ FC ເດີ ພີ່ນ້ອງເດີເນາະ. ບາຍພີ່ນ້ອງ.